ສະບາຍດີປີໃໝ່. Hello everyone, Happy New Year. ສະຫວັດດີປີໃໝ່ຄັບຜົມ. And here the ວັດລາວ ພຸດທາລາມ at Fort Smith, Arkansas. Yeah. Today is first day. It's Laos. ຂ້ອຍມາແຕ່ອັນນ່າ Houston, Texas. Houston, Texas. Yeah. ໂອເຄ. ເຄີຍໄປຢູ່ບໍ່? ລູກສາວຢູ່ພຸ້ນ. ແມ່ນໃຜ ຊື່ຫຍັງ? ນາງໂອລິເວຍ. ໂອລິເວຍ ຄົນນີ້ເນາະ. ຄົນຂາວ ຄົນລາວ ຄົນຕົວເນາະ ຄົນຂາວ. ໂອເຄ ຢູ່ກຸ່ມໃດລະ? ຢູ່ ໂອ້ ເຄດີ ຄຸ້ມດີ ຄຸ້ມດີ. ຮູ້ລະບໍ່? ເຂົ້າເຕັ້ນກັບນາງຄຳ ນາງທອງ. ໂອ້ ພີ່ນ້ອງເຈົ້າເນາະ. ໂອເຄ ນັ້ນ ທາງເຄດີ ເຄດີຟຣີເວແມ່ນບໍ່? ໂອ້ ໂອ້ ໂອເຄ ຮູ້ແລ້ວ. ໂອເຄ ຈະບອກຊື່ເຈົ້າໄດ້ແມ່ນີ້ນະ. ອັນນ່າ ເອົາມາໃຫ້ເພິ່ນນີ້. ເອີ ໂອເຄ. ເອີ ເດີ ຂຶ້ນເດີ ທອງເອີຍ ຄຳເອີຍ ພີ່ນ້ອງເຈົ້າເດີ ເດີ. ເອົາ ເຮັດວຽກຊະ ແລ້ວຈັ່ງວ່າກັນໃໝ່. ຢ່າ ແລ້ວກະສະບາຍດີປີໃໝ່ ພີ່ນ້ອງເນາະ. ກະກຳລັງເລີ່ມຕົ້ນ. ສະຫວັດດີປີໃໝ່ຄັບ. Hello everyone. Yeah, I begin this clip with ລາວລຳວົງ. Yeah. And I got some people I know, they ask for their kid live in Houston, Texas, because I came from Houston, Texas is my hometown. I live there over 38 years old. Yeah, 38 years old. Since I 38 years, yeah. I live there for 38 years. Yeah. Sorry if I say something wrong. Because I'm exciting now. Yeah. Yeah, today is the first day of the Lao New Year celebration here. Yeah. And I came here yesterday. Yeah, I came here yesterday. And earlier yesterday. Today is the first day of Laos New Year here. Yeah. I mean Laos New Year celebration here. So last night, earlier this morning, they got like storm. Yeah, the storm coming like destroy everything here. Yeah. Like all the tent here, yeah, it destroyed by storm or by tornado. Yeah. All here, all the tent here is a new one. The old one is destroyed by the tornado. Yeah. You can see the clip I do this morning. Yeah. Yeah, Laos New Year, we celebrate here today, tomorrow, and Sunday. Today is Friday. Yeah. Up there is temple. Yeah. Up there is temple. But over here is a community center. Yeah. They will do activity here. Yeah. Yeah, they have the hall here. Usually the event, everything they do inside here, but this year they decide to do outside. Yeah, the story is, this hall is the people, the Laos people, they collect the money and then they will build this hall. Right now they make benefit of it. Everybody got money back, yeah, from the enjoy ກັນ to view this hall. Yeah. Yeah, up there is a temple, okay? They call Lao, ວັດລາວບຸພຸດທາຣາມ temple. But they got like different address from here. This, you know, it's not the same address. Yeah. The story of the temple, you can look back at the clip, my first or second clip. I say about the history about this area. Yeah. Yeah, they call the Lao Buddhist Association Activity Center. Yeah, right there. Different address, okay? Wow, they got too many tent here. The booth, yeah. O&M concession, O&M concession, all kind of food here. ກໍສະບາຍດີເນາະພີ່ນ້ອງເນາະ. ຂ້າພະເຈົ້າກໍຍັງຢູ່ວັດລາວພຸດທາຣາມເນາະ ເມືອງຟອດສະມິດ ລັດອາເກນຊໍເນາະ. ຂ້າພະເຈົ້າກໍເດີນທາງມາຈາກອັນນ່າ ຮູສຕັນເນາະ ແລ້ວກໍມາຫຼິ້ນບຸນຢູ່ຊາກິນໍ ແລ້ວຂ້າພະເຈົ້າກໍມາພີ້ເລີຍເນາະ. ຈະເດີນທາງທ່ອງທ່ຽວບຸນປີໃໝ່ລາວ. ແລ້ວມື້ນີ້ກໍເປັນມື້ເລີ່ມຕົ້ນເນາະ. ກ່ອນຈະເຖິງມື້ເລີ່ມຕົ້ນນີ້ ເມື່ອຄືນນີ້ເນາະ ຕອນເດິກມີອັນນ່າ ພາຍຸເຂົ້າມາເນາະ ມີພາຍຸເຂົ້າມາ ທຳລາຍເຕັນນີ້ໄປໝົດເລີຍເນາະ ຮື້ເຕັນນີ້ໄປໝົດເລີຍ. ແລ້ວມື້ສວຍນີ້ເຂົາເຈົ້າກໍເລັ່ງຊື້ເຕັນໃໝ່ມາກາງ ຊື້ເຕັນໃໝ່ໝົດເລີຍພີ່ນ້ອງນີ້ນະ. ກໍຄ່າເຕັນນີ້ກໍຄືເວົ້າລະ ເຕັນໜຶ່ງກໍ 500 ໂດລານີ້ນະເນາະ 500 ໂດລາ ກໍບໍ່ແພງ ກໍໄດ້ກວ້າງເນາະ ໄດ້ກວ້າງ ເພາະວ່າຂ້າພະເຈົ້າກໍທ່ອງທ່ຽວຫຼາຍລັດຫຼາຍເມືອງແລ້ວເນາະ. ກໍຖືວ່າຖືກເຕີບລະພີ່ນ້ອງເນາະ ຖືກເຕີບ ພຽງແຕ່ 500 ໂດລາເນາະ. You know, I told you too many time over here, like, two clip, yeah. This tent, you have to rent them about $500, yeah. But all the tent here is new. It's new tent because the old one was destroyed by a tornado early this morning, like 2 o'clock in the morning, yeah. ສະຕອມມານີ້ຊິແມ່ນ 2 ໂມງເຊົ້າພີ່ນ້ອງ ມື້ເຊົ້ານີ້ເນາະ ເພາະວ່າຂ້າພະເຈົ້າກໍຮູ້ເມືອ ເພາະວ່າຂ້າພະເຈົ້າກໍຢູ່ແຖວນີ້ລະ ໃນເມືອງນີ້ລະເນາະ. ຄົນນີ້ກໍຍັງບໍ່ຫຼາຍ ເພາະວ່າເປັນມື້ວັນສຸກເນາະ ເປັນມື້ວັນສຸກ. ແຕ່ວ່າທ່ານຈະເຫັນເນາະ ທ່ານຈະເຫັນບໍ່ມີແຕ່ຄົນລາວ ມີແຕ່ຄົນລາວ ກໍມີຄົນຕ່າງປະເທດ ມີຫຼາຍໆຄົນ. ອັນນີ້ກໍນ້ອງຮັກ ອັນນີ້ນະ. ແຕ່ວ່າແລ້ວວ່າອີກນະພີ່ນ້ອງເນາະ ປີໃໝ່ລາວນີ້ຈະສະຫຼອງໄປຈົນວັນທີ 4 ເດືອນ 7 ເນາະ ພ້ອມກັບວັນຊາດອາເມລິກາເນາະ. ມື້ອື່ນຊິມ່ວນຫຼາຍ ມື້ອື່ນນະເນາະ. ນ້ຳອ້ອຍນີ້ າຍດີເດີພີ່ນ້ອງເດີ ນ້ຳອ້ອຍເດີ ຂາຍດີ. ເບິ່ງຮ້ານການກິນເນາະ ວ້າວ ພັບພາຍາສະຫຼັດເດີ. ໂອ້ ກິນປາແດກອອກມາເລີຍ ຊິໄດ້ພັບພາຍາສະຫຼັດ Lao famous food in the world. ຕຳບັກຫຸ່ງເນາະ ຜູ້ໃດກໍມັກ ຄົນຊາດໃດກໍມັກ. ສະບາຍດີ. ອ້າວ ຄືໃສ່ນາຊາ ຈະເຮັດວຽກຢູ່ພຸ້ນຫວາ? ບໍ່ ດຽວວ່າເຮັດວຽກຢູ່ຮິວສຕັນ ບໍ່ແມ່ນບໍ່? ມັນເປັນເສື້ອວໍມາດ ເສື້ອວໍມາດ. ໂອເຄ ດຽວວ່າເຮັດວຽກຢູ່ຮິວສຕັນຊະດອກ. ຮະ? ແມ່ນລະ ເຫັນ ຕ້ອງເຫັນ. ມາຮົບ ມາຮົບທິດາ ບໍ່ເຂົ້າໃຈວ່າແມ່ນຄວາມໝາຍຫຍັງເນາະ. ເຂົາເຈົ້າກໍຂາຍເຄື່ອງຂອງຢູ່ກິນ. What's that mean over here? Oh, you are Cambodia? Yes. Okay. Selling Cambodian marinated meat and Cambodian soup. Oh, okay. See that, people? Not only Laos, because Cambodia, Laos, Thailand is the same New Year. Yes. Right? The same New Year. So, ມາຮົບ is mean fortune. ຮະ? Oh, food. The food. How about ທິດາ? Oh, princess food. Oh, okay. I watched you yesterday. I see what that mean. Oh, princess food. Okay. Okay. This restaurant is belong to Cambodia. You know, Cambodia, Laos, Thailand is the same New Year. Yeah. The same date, like, it back to country like 13, 14, 15 on April. So ມາຮົບ is mean food. ທິດາ is mean like angel. Okay. ອໍ ຂາຍ food here. ອັນນີ້ກໍຮ້ານອັນນ່າ ເພິ່ນມາແຕ່ລາສເວກັສເລີຍເດີ. ຢາ ຮ້ານແຊບ ຮ້ານແຊບ. ອັນນ່າ ເມື່ອຄືນນີ້ຮ້ານເປີດບໍ່? ໄປເບິດບໍ່ ຮ້ານກໍໄດ້? ຮ້ານໄປເບິດຫວາ? ໂອ້ຍ ທັງສາມເລີຍ ໝົດເບິດເລີຍ. ໄດ້ຊື້ໃໝ່ເບິດ. ໂອ້ຍ ເກືອບທຸກຮ້ານເນາະ. ອ້າວ ໂອ້ ເປັນຕາແຊບ ເປັນຕາແຊບ. Smell good, right? Smell good. One in a bag over there. Okay. Enjoy. Yeah. ເຫັນຜູ້ໃດກໍປິວເບິດນຳມື້ວານນີ້ນະ. Yeah. ໂຊກດີໝູ່ເຈົ້າເມືອກ່ອນຄືນນີ້. ວ້າວ ນີ້ກໍປາໝຶກພີ່ນ້ອງເນາະ. ຮ້ານມາແຕ່ເວກັສເດີພີ່ນ້ອງເດີ. ແຕ່ວ່າທຸກຄົນນີ້ກໍແມ່ນວ່າມາ ຄົນລາວນີ້ມາເລາະທຸກລັດແລ້ວນີ້ນະເນາະ. ໃຜກໍຮູ້ແລ້ວ ແລ້ວລາວເຄີຍໄປຮູສຕັນເດີ ຜູ້ນີ້ເດີ. ລາວໄປຮູສຕັນ. ຂ້າພະເຈົ້າກໍມາລຶ້ງເພິ່ນນີ້ລະ ໄປຖາມໄປຖາມມາເນາະ. Hello. Homemade panda taro ice cream. Wow. This all kind of food here, okay? This restaurant is, they over here. They over here. ສະບາຍດີ. Fried banana, $10 basket. ຂະໜົມຄົກເນາະ coconut pancake, yeah. And sugar cane juice, fresh, $8. Okay. ອັນນີ້ກໍຮ້ານທີ່ວ່າຂ້າພະເຈົ້າມານັ່ງກິນເຫຼົ້າຂອງເພິ່ນສອງຄືນແລ້ວເນາະ ປະມານນີ້. ອັນນີ້ກໍຂໍຂອບຄຸນເປັນວັດທານເສດທີ່ຫຼາຍໆເນາະ ທາງໃນຄົວຂອງພວກເຮົາເປັນຄວາມ ແຕ່ລະຮ້ານກໍຂາຍເຄື່ອງຕ່າງກັນນະພີ່ນ້ອງເນາະ. Overflow ວ້າວ Shaving cream. I know what kind of food here. ເມື່ອຄືນນີ້ຮ້ານບໍ່ໄປບໍ່? The tornado destroyed it too last night. Oh, bro, the bro, everything. You have to ask for the Lao president for the discount, okay? For the tent. Ask them. Yes, ask them. Yeah. See, then all the tent is new, like I told you, it's new. Because it was destroyed by a tornado once again. Yeah. Yeah, just first day for the celebration here. First day. Yeah. ວ້າວ ອັນນີ້ກໍກົງ Yeah. ກົງນະ ວ້າວ ຮ້ານຄົນລາວ ຮ້ານຄົນໄທ ຮ້ານຄົນລາວ ໂອເຄ. ເຈົ້າມາຈາກລັດໃດ? Jeff Fort Smith. ຮ້ານເຈົ້າຂອງຖິ່ນເດີພີ່ນ້ອງເດີ ຮ້ານເຈົ້າຂອງຖິ່ນ ຮ້ານເຈົ້າຖິ່ນ ຮ້ານເຈົ້າຖິ່ນ. ເພາະວ່າຜູ້ຂ້າກໍມາແຕ່ Houston, Texas. ນີ້ແຮງງາມນີ້ນະ ຜູ້ສາວຂອງ Fort Smith ນີ້ງາມໝົດຄົນເນາະ. ແມ່ນຕົວະ. My first time here for the Laos New Year, okay? I've been here like two, three times. Yeah. 3 years ago too. Yeah. But I never do the clip. Yeah. ເຂົ້າຫຼາມ ເຂົ້າຫຼາມ ໂອ້ See that? Sticky rice cooked in the bamboo. Look at that. Let's go see the parking little bit. I already have the clip. Have the clip earlier. Yeah. Yeah, the most Lao people live here, okay? Yeah. Because this Lao community here a lot too. Yeah. The Lao people live here a lot too. Yeah. Like I know, yeah. Let's say that every state that have the Laos people live there, or Asian people. Yeah. Especially in Arkansas here. Yeah. And Fort Smith here. Look at that. The parking, they don't charge you, okay? But today they charge you like $5 to get in. To get in. The free, admission free. Yeah. ຄ່າເຂົ້າພີ່ນ້ອງເນາະ ຜູ້ໜຶ່ງມີແຕ່ 5 ໂດລາເດີ 5 ໂດລາບໍ່ໄດ້ແພງເນາະ. ແລ້ວກໍຄ່າຈອດລົດຟຣີ. ແຕ່ມື້ອື່ນນີ້ຊິຂຶ້ນ 10 ດອນ ເພາະວ່າເປັນງານມື້ໃຫຍ່ເນາະ ງານໃຫຍ່ມື້ອື່ນເນາະ. ກໍແລ້ວແຕ່ແຕ່ລະລັດພີ່ນ້ອງ ລາງລັດກໍເກັບ 15 ດອນ ລາງລັດກໍເກັບ 10 ດອນເນາະ ແລ້ວແຕ່. ແຕ່ວ່າຂ້າພະເຈົ້າກໍເຫັນເຂົາເຈົ້າເຮັດວຽກໜັກເດີ ເພາະວ່າຂ້າພະເຈົ້ານີ້ມາຢູ່ນີ້ແຕ່ວັນອັງຄານ ພຸດ ພະຫັດເນາະ ສຸກ ກໍສາມສີ່ຄືນລະ ອັງຄານ ພຸດ ພະຫັດ ສຸກ ຂ້າພະເຈົ້າຢູ່ນີ້ກໍສີ່ຄືນລະພີ່ນ້ອງເນາະ. ກໍເຫັນເຫດການທຸກຢ່າງເນາະ ເຫັນເຫດການທຸກຢ່າງ. You won't see people much because ເຕັນນີ້ມັນເຕັນໃໝ່ໝົດເດີພີ່ນ້ອງເດີ. ເຕັນນີ້ເຂົາເຈົ້າກາງຂຶ້ນມື້ວານນີ້ ເຂົາເຈົ້າກາງຂຶ້ນມື້ວານນັ້ນກໍພໍດີຫັ້ນນະ ກໍຖືກທຳລາຍຈາກອັນນ່າ ພາຍຸເນາະ ຈາກພາຍຸ. ທ່ານສາມາດເບິ່ງຄລິບຂ້າພະເຈົ້າມື້ເຊົ້ານີ້ໄດ້ເນາະ ປະມານນີ້. ເພາະສະນັ້ນ ວ່າຈັ່ງໃດເນາະ ເອື້ອຍໃຫຍ່ເຮົາ? ເອົາ ຕອນນີ້ເພື່ອບໍ່ເປັນການຊັກຊ້າເສຍເວລາເນາະ ພະແນກເພິ່ນບອກວ່າຍັງມີຜູ້ຂາດຫາຍໄປເລັກໆນ້ອຍໆວ່າຊັ້ນ ກໍບໍ່ເປັນຫຍັງເນາະ ຄະແນນເນາະ ອີຕາໂຄສົກຊິໂຮໄວ້ຖ້າໜ້ອຍໜຶ່ງ ແຕ່ວ່າໄວໆເດີ ຄະແນນເດີ. ເພິ່ນບອກວ່າ ທິບຟ້ອນນີ້ເປັນທິບຟ້ອນທີ່ວ່າເປັນການຕ້ອນຮັບພີ່ນ້ອງຂອງພວກເຮົາຊາວເມືອງຟອດສະມິດ ແລະ ທ່ານຜູ້ມີກຽດທຸກທ່ານທີ່ເດີນທາງມາຈາກທາງໃກ້ທາງໄກ ເພື່ອເປັນການຕ້ອນຮັບຂັບສູ້ ແລະ ເປັນກັນເອງໃຫ້ແກ່ພີ່ນ້ອງຂອງພວກເຮົາ ຫຼືວ່າແຂກຜູ້ມີກຽດທຸກໆທ່ານ ເພື່ອໃຫ້ Let's walk around a little bit more. ໃຫ້ມີຄວາມສຸກຄວາມສະບາຍໃຈກັນຢ່າງເຕັມທີ່ເນາະ ຄະແນນເນາະ. ແລະ ເຮົາບໍ່ແມ່ນເຮົາຊິມີກັນຕັ້ງແຕ່ມື້ດຽວນີ້ ມື້ນີ້ເປັນແຄ່ມື້ທີ່ວ່າເປີດລາຍການຊື່ໆເນາະ ຄະແນນເນາະ. ມື້ທີ່ວ່າເດັ່ນທີ່ສຸດແມ່ນມື້ອື່ນກັບມື້ຮື ມື້ຮື ແຕ່ວ່າເຮົາຊິບໍ່ມີກາງຄືນເນາະ ຄະແນນເນາະ. ມື້ວັນທິດ ເຮົາຊິມີລາຍການຂອງພວກເຮົາໄປຈົນຮອດເວລາ 6 ໂມງແລງ ເຮົາກໍຈະປິດລາຍການສຳລັບມື້ວັນທິດເນາະ ຄະແນນເນາະ. ແຕ່ວ່າມື້ວັນເສົາ ໝົດມື້ໝົດຄືນເລີຍ ຄະແນນ ເຖິງ 6 ໂມງເຊົ້າທັບເລີຍ ເປັນຂອງທຳມະດາ ເປັນຂອງທຳມະດາເນາະ ຄະແນນເນາະ ຄວາມມ່ວນຊື່ນ. ອັນນີ້ຜູ້ໃດຈະ They say today until midnight. ພີ່ນ້ອງຂອງພວກເຮົາເອົາບໍ່? Tomorrow will be a big day. Until in the morning, yeah. And Sunday they will close like 6 o'clock at the evening time. ຂໍເປີດເພງໜຶ່ງອີກວ່າຊັ້ນ ເພິ່ນວ່າ ເພື່ອບໍ່ເປັນການຊັກຊ້າເສຍເວລາ ທາງວົງດົນຕີຂອງເຮົາວ່າຈັ່ງໃດ ເປີດລາຍການໃຫ້ເພິ່ນອີກຮອບໜຶ່ງກໍໄດ້. ກໍແປວ່າຄວາມໝາຍນີ້ເພິ່ນວ່າ ມື້ນີ້ຈະເປັນມື້ເລີ່ມຕົ້ນເນາະ ແລ້ວມື້ອື່ນເປັນບຸນໃຫຍ່ ຄົນຈະມີຫຼາຍກວ່ານີ້ ເພິ່ນວ່າ ແລ້ວວັນທີມັນຊິມີການຕັກບາດຕອນເຊົ້າ ແລ້ວກໍແຫ່ນາງສັງຂານ ແຫ່ນາງສັງຂານແລ້ວກໍຊິແມ່ນ 6 ໂມງເພິ່ນກໍປິດລະລາຍການເນາະ ປະມານນີ້. ກໍສະຫຼຸບໄປປະມານນີ້ລະພີ່ນ້ອງເດີ. ກໍຊິພາພີ່ນ້ອງຂຶ້ນໄປເທິງວັດໜ້ອຍໜຶ່ງເນາະ. Let's go to another side, the temple area. Yeah. Temple area. Hello. This temple area. Here, let me see that real quick. Or infinity. Yeah, I already say the story about this temple. You can look back my clip. Okay. ຂ້າພະເຈົ້າກໍໄດ້ເວົ້າປະຫວັດຂອງວັດນີ້ແລ້ວເນາະ ໃນຄລິບທີໜຶ່ງ ຄລິບທີສອງເນາະ ທ່ານສາມາດຕິດຕາມເບິ່ງໄດ້ເດີພີ່ນ້ອງເດີ. ເດັກນ້ອຍ ບໍ່ວ່າເປັນຄົນລາວ ຄົນຕ່າງຊາດ ເຂົາເຈົ້າກໍມ່ວນຄືກັນເນາະ. Have you seen a kid just bawling, crying? Oh no, I didn't observe. Yeah, you go to the stage. Go to the stage. Ask them to announce. Yeah, they lost the kid. ກໍປະມານນີ້ໜ້ອຍເນາະ. ກໍອັນນີ້ມັນເຂດຂອງວັດເນາະ ເຂດຢູ່ໃນວັດເນາະ. ກໍເຂດຂອງວັດວ່າຊະໄປ. ເພາະວັດນີ້ເຂົາເຈົ້າເລີ່ມຕົ້ນຈາກນີ້ເນາະ. ເຂົາເຈົ້າຊື້ມີແຕ່ 29,500 ເນາະ 29,000 ໂດລາ 500 ເນາະ. ແລ້ວກໍມີເຮືອນຫຼັງໜຶ່ງຢູ່ໃນເຂດນີ້ເນາະ ກໍມີດິນສ່ຳນີ້ ແລ້ວກໍເຂົາເຈົ້າກໍໄດ້ສ້າງນີ້ຂຶ້ນມາເນາະ. Okay, let's say a short history. This temple, they begin from here. They bought this land like 29,500 dollars. Yeah. They have one house here, and then they try to build the temple up here. Yeah. And then they They make money every year on the event like last year, and then they got a big land now. Yeah, they got a big land now. They have the parking lot. They got some hall. Yeah. Okay, thanks for watching. Don't forget to like, comment, and subscribe the bell, please. Yeah, I will appreciate it. Yeah. So, in Laos New Year, I wish everybody be healthy. Yeah, with good health, good health, and be successful what you're doing. Yeah. And be rich throughout the New Year. Yeah. And in coming year. ກໍຂ້າພະເຈົ້າຂໍປິດຄລິບເນາະ, ກໍຂໍຂອບໃຈທຸກທ່ານທີ່ເຂົ້າມາຊົມ. ກໍຢ່າລືມກົດໄລ ຄອມເມັນ ກົດຕິດຕາມ ແລະ ກົດກະດິ່ງນະພີ່ນ້ອງເນາະ. ຢ່າລືມກົດກະດິ່ງໃຫ້ ແລ້ວກໍຂ້າພະເຈົ້າຂໍອວຍພອນໃຫ້ທຸກຄົນເນາະ, ຄົນລາວຢູ່ທົ່ວໂລກເນາະ, ບໍ່ວ່າຢູ່ປະເທດລາວ ຢູ່ປະເທດຕ່າງປະເທດ ກໍໃຫ້ມີສຸຂະພາບແຂງແຮງ, ຄວາມເຈັບໄດ້ ຄວາມໄຂ້ມີເນາະ, ໃຫ້ຮັ່ງໃຫ້ມີໃຫ້ເກີນ, ຫາເງິນຫາຄຳໄດ້ເນາະ, ຫາເງິນຫາຄຳໄດ້ ແລ້ວກໍສຳເລັດໃນໜ້າທີ່ການງານທຸກຢ່າງເນາະພີ່ນ້ອງເນາະ. ກໍຂໍຂອບໃຈທີ່ມາເບິ່ງເດີພີ່ນ້ອງເດີ. ຂອບໃຈເນາະ. Yeah. ໂອເຄ ໂຊກດີປີໃໝ່ເນາະ. Good luck everybody. New Year, Lao New Year. Bye bye. See you next clip. ພົບກັນຄລິບໜ້າເດີພີ່ນ້ອງເດີ.